ເຮົາຊິມາອ່ານກັນເລີຍເນາະ. ຄຳນີ້ເນາະ ອ່ານວ່າ cake. ເຮົາເຫັນວ່າເນາະ cake ນີ້ເນາະ ສຽງທາງຫຼັງຂອງມັນແມ່ນ ເຄີ ແມ່ນບໍ່? ແລ້ວກະສຽງທາງໜ້າຂອງມັນເນາະ ກະ ເຄີ ຄືກັນເນາະ ຕ່າງແຕ່ວ່າພະຍັນຊະນະ C ເນາະ ເຊິ່ງວ່າມັນເປັນຕົວ C ນັ້ນເອງເນາະ ແຕ່ C ເນາະ ສຽງ ເຄີ ຄືກັນເນາະ. ສະນັ້ນເຮົາຈຶ່ງອ່ານວ່າຕົວນີ້ເນາະແມ່ນ cake. Cake ນີ້ເນາະ cake ນີ້ເນາະ ມັນແມ່ນຫຍັງໃນພາສາລາວເນາະ? ເຊິ່ງ cake ແມ່ນຕົວນີ້ນີ້ເອງ ເຊິ່ງວ່າຫຼາຍຄົນມັກກິນເນາະ. ແລ້ວກະຄຳຕໍ່ໄປເນາະ ຈະແມ່ນຄຳນີ້. ໂອເຄ ຄຳນີ້ເນາະ ອ່ານວ່າ lake. ໂຊ ເຮົາເຫັນວ່າເນາະ ສຽງທາງຫຼັງຂອງມັນເນາະ ແມ່ນສຽງ ເຄີ ຄືກັນເນາະ ແລ້ວກະສຽງພະຍັນຊະນະທາງໜ້າມັນເນາະ ແມ່ນ ເລີ ຄືຕົວ L ເນາະ ຫຼືວ່າ ລ ກໍໄດ້ເນາະ. ສະນັ້ນມີອ່ານວ່າ lake.